ຂໍ້ 1 ເສົາອັນໜຶ່ງສູງ h ເທົ່າກັບ 3.5 ແມັດ, ຕັ້ງຢູ່ໜ້າດິນພຽງ ແລະ ນອນຕາມທິດຕັ້ງ, ມີເງົາຍາວ l ເທົ່າກັບ 5 ແມັດ. ຈົ່ງຄິດໄລ່ລະດັບສູງ ຄິດເປັນອົງສາຂອງຕາເວັນ ໂດຍທຽບໃສ່ໜ້າດິນ. ຖ້າເສົາດັ່ງກ່າວສູງ h ແລະ ຕາເວັນຢູ່ລະດັບອານຟາ ໂດຍທຽບໃສ່ໜ້າຟ້າ, ເງົາຂອງມັນຈະຍາວເທົ່າໃດ? ຂໍ້ 1 ສິ່ງທີ່ຮູ້ h ເທົ່າກັບ 3.5 ແມັດ, l ເທົ່າກັບ 5 ແມັດ, ຊອກຫາອານຟາຈະເທົ່າກັບເທົ່າໃດ? ເຮົາມາສັງເກດເບິ່ງຮູບ, ເພິ່ນໃຫ້ມາເສົາແມ່ນ h ເທົ່າກັບ 3.5 ແມັດ, ອັນນີ້ແມ່ນຕາເວັນ. ເມື່ອຕາເວັນສ່ອງໃສ່ໄປເສົາ ຈະເກີດທິດທາງຂອງແສງເປັນມຸມອານຟາ ແລະ ເກີດມີເງົາຢູ່ພື້ນ l ເທົ່າກັບ 5 ແມັດ. ຊິນອານຟາແມ່ນຂ້າງກົງໜ້າຂອງມຸມອານຟາ, ໂກດອານຟາແມ່ນຂ້າງຕິດແປະຂອງມຸມອານຟາ. ເຮົາຈະໄດ້ສູດ ຕັງອານຟາເທົ່າກັບຊິນອານຟາສ່ວນໂກດອານຟາ ເທົ່າກັບ BC ສ່ວນ AB ເທົ່າກັບ h ສ່ວນ l. ແທນຄ່າຈະໄດ້ 3.5 ຫານ 5 ເທົ່າກັບ 0.7. ຕັງອານຟາເທົ່າກັບ 0.7 ເທົ່າກັບ 34.99 ອົງສາ, ທຽບເທົ່າ 35 ອົງສາ. ອານຟາເທົ່າກັບ 35 ອົງສາ. ຖ້າເສົາດັ່ງກ່າວສູງ h ຂອງດວງຕາເວັນ, ເງົາຂອງມັນຈະຍາວເທົ່າໃດ? ອັນນີ້ແມ່ນເສົາທີ່ເພິ່ນໃຫ້ມາ h ເທົ່າກັບ 3.5 ແມັດ. ອັນນີ້ແມ່ນຕາເວັນ. ເມື່ອຕາເວັນສ່ອງໃສ່ເສົາ